ຈັ່ງວ່າດຽວນີ້ນະ ຂ້ອຍມີແລ້ວ ຂອງກິນໄກ່ກໍມີ ໄຂ່ກໍມີ ໄກ່ກໍຄາ ຊິເລື່ອງໃຫ້ໃຜກິນ ຂ້ອຍຜູ້ດຽວ. ແລ້ວຂ້ອຍ ຄັນວ່າເຈົ້າຈິງໃຈວ່າ ບະ ແນວໃດກໍແນວວ່າຊັ້ນ ຊິຢູ່ໜຶ້ງໃຫ້ລາວເບິ່ງມື້ອື່ນນີ້ລະ ເຂົາຢູ່ ບໍ່ພໍ່ໃຫຍ່ ຢູ່ນະລູກ ຄັນວ່າເຈົ້າບໍ່ຢູ່ໜຶ້ງໃຫ້ຂ້ອຍເບິ່ງດອກ ຂ້ອຍບໍ່ເຊື່ອເຈົ້າດອກ. ລູກຂ້ອຍຊິນອນນຳໃຜ ລາວກໍນອນນຳຂ້ອຍເນາະ. ເອີຍ ຮະ ອັນນັ້ນ ວ່າແນວໃດດຽວນີ້? ຂ້ອຍວ່າລູກຂ້ອຍຊິນອນນຳໃຜ ນອນກໍນອນນຳຂ້ອຍ ຄັນໃຫ້ຢູ່ກໍ ເວົ້າໄປຫາເຈົ້າ ເຈົ້າມາຢູ່ພີ້ເຊັ່ນໃດຊັ້ນ? ເອົາລູກມານຳບໍ່? ຂ້ອຍກໍປະເມຍນຳແມ່. ຮະ ອັນນີ້ປະເມຍນຳແມ່ບໍ່ໄດ້ບໍ່? ນຳ ບໍ່ໄດ້ ຢ້ານລາວໄຫ້ຫັ້ນນະ. ໂອ້ຍ ກໍບໍ່ປານນັ້ນດອກລູກ ອີ່ຫຼີລາວໄຫ້ ຂ້ອຍເຫັນບັກໃຫຍ່ເດ້ ບັກໃຫຍ່ກໍລາວໄຫ້. ໂອ້ຍ ສອງເທື່ອແລ້ວເຈົ້າມາຕົວະຂ້ອຍໃນນີ້ເນາະ. ປະໂຕໃຫ້ເລີຍ ໃຫ້ເລີຍ ເປັນໄລ ເຈົ້າ ສອງເທື່ອ ເທື່ອທີສອງນີ້ລາວມາຕົວະນີ້. ປາດໂທ້ ບໍ່ໄດ້ຕົວະ ຂະໜາດເນາະ ເຈົ້າຮຽນນັ້ນຮອດຂັ້ນໃດ ຮຽນຕົວະນີ້ ກວ່າຊຽງໝ້ຽງແລ້ວນີ້. ບໍ່ ແຕ່ວ່າຊຽງໝ້ຽງນີ້ ຂ້ອຍກໍວ່າຊຽງໝ້ຽງນີ້ວ່າ ຄົນເຮົາເນາະ ກໍຕ້ອງ ຍັງບໍ່ຊ່ຳເຈົ້າ ຊິນອນນຳກັນກໍລົມກັນກ່ອນເນາະ ວ່າມາຂໍຈຸບເຈືອ ແລ້ວກໍມານອນນຳກັນໄດ້ເນາະ. ເຈົ້າຢູ່ເຮືອນເຈົ້າບໍ່ດຽວນີ້ ຫຼືວ່າເຈົ້າມາຢູ່ດຽວນີ້? ຂ້ອຍລົມ ມາກໍມາຫຼິ້ນຊື່ໆເນາະ ມາທັກທາຍກັນ. ໂອ້ ເວົ້າມາຫຼິ້ນກໍເປັນ ຄັນເວົ້າ ເວົ້າຄວາມໝັ້ນໃຈເນາະ. ຈະເປີດໃຫ້ພໍ່ໃຫຍ່ມັນນະ ເປີດແລ້ວ ເປີດແລ້ວ ເປີດໃຫ້ພໍ່ໃຫຍ່ ເອົາພໍ່ໃຫຍ່ ເອົາ ສະຫຼັບນົມ ສະນາງກິນນົມ ພໍ່ໃຫຍ່ກິນ ອັນຫຍັງນັງ ຟັງເດີ ຄາລາບາວ ຂ້ອຍຊິເວົ້າໃຫ້ມັນແຈ້ງໆເດີ. ດຽວນີ້ຫຼັກຖານນີ້ມີສີ່ຄົນແລ້ວເນາະນີ້ ຫຼັກຖານເຈົ້າ. ໂດຍ ແຕ່ວ່າຄັນເຈົ້າວ່າ ໄດ້ກັນແລ້ວແຫຼະ ພໍມົກພໍໃຈແລ້ວຫຍັງກໍດີ ແຕ່ວ່າລົງມົກລົງໃຈແລ້ວ ດຳຄືນເນາະ ມື້ອື່ນແລ້ວກໍໃຫ້ອັນນີ້ມາເອົາ. ຂ້ອຍເບິ່ງ ໂອ້ ຊາວນາງນີ້ມັນເປັນອີ່ຫຼີ ໜຶ້ງເຂົ້າແມ່ນອີ່ຫຼີ ເຮັດກິນກໍແຊບອີ່ຫຼີ. ຖ້າວ່າເປັນແນວນັ້ນນັ້ນ ຂ້ອຍກໍບໍ່ໄດ້ເລືອກຊາວນາດອກ ຄືກັນກັບເພິ່ນເວົ້າວ່າ ຍິ່ງໄດ້ເຮັດກິນແຊບ ພໍເກືອທັງປາແດກ ເຖິງຊິເປັນຂ້ອຍຂ້າພັນຊັ້ນໃຫ້ຖ່າຍເອົາ. ແມ່ນ ເຈົ້າຊິເປັນຂ້ອຍຂ້າໃສກໍຕາມ ຄັນເຈົ້າເຮັດແຊບ ຂ້ອຍຊິໄປໄຖ່ຖອນເອົາເຈົ້າມາຢູ່ນຳຂ້ອຍ. ໂດຍ ອັນນີ້ບໍ່ທັນໄດ້ເຫັນສີມືສີຫຍັງນະ ຂ້ອຍເປັນເບິດທຸກອັນ. ເອົາ ກໍເຮັດກໍເປັນເນາະ ຂ້ອຍກໍເຮັດຢູ່ເຮືອນຂ້ອຍເດ້ ເຮັດຊຸມື້ບໍ່ນະ ເຮັດຊຸມື້ຢູ່ ເຮັດກິນໃຫ້ພໍ່ແມ່ກິນ. ເອົ້າ ຢູ່ເຮືອນເຈົ້າຂ້ອຍບໍ່ໄດ້ກິນ ບໍ່ໄດ້ຊີມຈັກເທື່ອເນາະ ເຮັດຢູ່ເຮືອນເຈົ້າ ຂ້ອຍກໍເຮັດຢູ່ເຮືອນຂ້ອຍ. ເຈົ້າກໍມາຮອດເຮືອນຂ້ອຍເລີຍ ໃຫ້ຂ້ອຍແກງ ແລ້ວຂ້ອຍຈະໃຫ້ຕັກໃຫ້ເຈົ້າກິນເນາະ. ບໍ່ແມ່ນຄືອ້າຍແລມາຫັ້ນ ມື້ນີ້ໃຫ້ເຈົ້ານາງເຮັດໃຫ້ກິນ ມື້ນີ້ສີມືເຈົ້ານາງ. ບໍ່ແລ້ວ ຫັ້ນ ມາໄປຊີ້ແລ້ວ ບໍ່ແລ້ວ ປ່ຽນແປງ. ກິນຂ້ອຍກໍເຮັດແລ້ວ ແລ້ວກໍເຈົ້ານາງວ່າ ມື້ໃໝ່ຈັ່ງມາ ແລ້ວກໍ ມື້ໃໝ່ກໍມື້ໃໝ່ ຊິມາໜຶ້ງເຂົ້າໃຫ້ເລີຍ. ບໍ່ ຂ້ອຍຢາກໄດ້ ຂ້ອຍມັນຄົນໃຈຮ້ອນ ຄັນຢູ່ມື້ນີ້ເຮັດກິນມື້ນີ້ແລ້ວ ຂ້ອຍກໍຊິໝັ້ນໃຈວ່າ ໂອ້ ຊາວນາງນີ້ແມ່ນອີ່ຫຼີ ລາວເຮັດກິນແຊບອີ່ຫຼີ ແມ່ນອີ່ຫຼີວ່າຊັ້ນ. ມື້ໜ້າ ມື້ໜ້າແຮະ ມີເງິນຫຼາຍໆແລ້ວກໍມາຂໍ. ມື້ໜ້າ ມື້ໜ້າ ເງິນຫຼາຍກໍມາຂໍ. ຊິໜຶ້ງໃຫ້ນ້ອງປະຊານະ ໜຶ້ງເຂົ້າອັນຈະຮອດ ໜຶ້ງຮອດ 20 ຫວດ. ຕອນນີ້ມັນເຢັນ ມັນບໍ່ແຊບເດ້ ມັນຫາຍເຢັນນະ. ນາງ ຂ້ອຍກິນແລ້ວເດ້. ນັ້ນເດ້ ເຈົ້ານາງກໍກິນນະ. ໂອ້ ຊົນກັນເດ້ ນົມກັບຄາລາບາວຊົນກັນ ນົມຄາລາບາວຊົນກັນກໍເປັນເນາະ. ກໍເຮັດຄືເບຍ ໃຜຫວານກວ່າ ເປັນອະໄລ ຄົນລະແບບເນາະ ເປັນອະໄລ ມັນຕິ່ງໃດ ຫວານເນາະ ຄັນຂ້ອຍ ມັນຫວານແບບຄົນລະແບບເດ້ນີ້. ອັນນີ້ຫັ້ນມັນ ອັນນີ້ ຄັນຂ້ອຍໄຂເອງ ຂ້ອຍນີ້ບໍ່ຫວານປານເຈົ້າໄຂ. ຊັ້ນບໍ່? ໂອ້ ຈະເພາະວ່າເຈົ້າເຮັດກິນແຊບອີ່ຫຼີ. ຊັ້ນບໍ່? ນັ້ນກໍອົດຊາອົດເຍີນເດີ ມື້ອື່ນຈັ່ງເມືອ. ບໍ່ ຄັນວ່າເຈົ້າຈິງໃຈ ຄັນວ່າເລີກມື້ນີ້ ເມືອມື້ນີ້ລະ ຂ້ອຍບໍ່ໂທຫາເຈົ້າ. ເມືອປຶກສາກ່ອນ. ບໍ່ໃຫ້ປຶກສາ ແມ່ນ ຄັນເລີກເມືອມື້ນີ້ລະ ຂ້ອຍກໍບໍ່ໂທຫາເຈົ້າຈັກເທື່ອອີກ. ບໍ່ໂທຫາກະເປັນຫຍັງ ມາເອງເນາະ. ຢ່າ ມື້ໃໝ່ກໍມາອີກ. ມາກໍມາ. ເຖິງເຈົ້າບໍ່ແຄຂ້ອຍ ຂ້ອຍກໍບໍ່ແຄເຈົ້າຄືກັນ. ເປັນນາງວ່າແຫຼະ ຄັນວ່າເຈົ້າອັນຢູ່ເຮັດກິນໃຫ້ຂ້ອຍອັນນັ້ນ ມື້ອື່ນນີ້ຂ້ອຍຮູ້ຈັກອັນລະສີມືເຈົ້າແລ້ວ ແມ່ນຂ້ອຍຈິງໃຈແທ້. ອັນນີ້ເຈົ້າມາຕົວະຂ້ອຍ ຄື ໄດ້ມາຕົວະຂ້ອຍ ບໍ່ໄດ້ມາວ່າ ຂ້ອຍນີ້ ເຂົ້າໃຈບໍ່? ຟັງຂ້ອຍເວົ້າເຈົ້າກ່ອນ. ເຈົ້າຕົ້ມໄກ່ຈັກຊ່ຳໃດລະ ຕົ້ມໄກ່ມາໃຫ້ຂ້ອຍ ມາຖາມອັນທິດທາງຂ້ອຍ ເຈົ້າອີ່ຫຼີອີ່ຫຼໍບໍ່ ອັນແປດຄັ້ງເກົ້າຄັ້ງ ເຈົ້າວ່າມາຖາມຂ້ອຍ. ອ້າວ ຂ້ອຍໃຫ້ເຈົ້າຢູ່ ເຈົ້າກໍບໍ່ຢູ່ ເຮັດໃຫ້ເຈົ້າຮູ້ຈັກວ່າຂ້ອຍແປດຄັ້ງເຈົ້າ. ອ້າວ ຄືກໍໄດ້ຍິນໃນໂທລະສັບນີ້ແຫຼະເນາະ. ມັນບໍ່ເຊື່ອຫຍັງນີ້ກໍດີ ຄັນບໍ່ລອງເບິ່ງ ຂ້ອຍຖາມ ຄັນລອງຊີມ ແມ່ນອີ່ຫຼີ ແມ່ນຄວາມລາວອີ່ຫຼີ. ອັນນີ້ເຈົ້ານັ້ນມາລໍ້ລວງ ລອງຊີມ ໃຫ້ເປັນເມຍກັນແລ້ວ ຈະລອງຊີມເນາະ. ເອົ້າ ເວົ້າໃຫ້ເປັນເມຍ ເຄີຍວ່າ ວັນນັ້ນບໍ່ໄດ້ເປັນເມຍ ຈະໃຫ້ຊີມ ເຄີຍນະ. ເຮົາວ່າເຮົາບໍ່ເຄີຍນະ ເຮົາເປັນເດັກນ້ອຍ ເຮົາກໍຮູ້ຢູ່. ໂອ້ຍ ກໍລອງເບິ່ງຊະກ່ອນ ເນາະ ຕ້ອງແຕ່ງກ່ອນເນາະ ບໍ່ໄດ້ເຮົາເວົ້າໄປ. ໃສ່ອີກແບບໜຶ່ງ. ອີກແບບໜຶ່ງ ແຕ່ວ່າ ເບິ່ງ ຖາມເບິ່ງພໍ່ວັນກ່ອນ ຝົນຕົກບໍ່ຢູ່ພຸ້ນ ຢູ່ທາງບ້ານພໍ່ ຝົນຕົກມັນກໍບໍ່ຫຼາຍນະເນາະ ແມ່ນຫຼາຍຄືນ້ຳກ່ອນນະ. ບໍ່ ສາວນາງຄືວ່າຊິມາແຕ່ວານນີ້? ຊິມາແລ້ວຫາກໄປບຸນນະ ຂ້າໄປບຸນບໍ່? ບໍ່ ແມ່ນຫັ້ນແຫຼະ. ຄົນຫຼາຍໃຈ ມັນກໍວ່ານີ້ລະ ຄົນຫຼາຍໃຈ. ເຮົາບໍ່ໄດ້ຫຼາຍໃຈ ເຮົາຢາກ ຄົນມັນມັກມ່ວນແລ້ວກໍໄປ. ນີ້ເຫັນບໍ່ນີ້? ມັກມ່ວນ ສັນຍາຄົນມັກມ່ວນ. ມື້ນີ້ຫາບໍ່ໄດ້ບໍ່ ໄຂ່ມົດແດງ? ແມ່ ແນວໃດເນາະ? ມື້ວານນີ້ແມ່ໄປຕະຫຼາດ ມື້ນີ້ບໍ່ໄດ້ໄປແຍ່ເນາະ ມື້ນີ້ຫັ້ນມາແຕ່ຂຸດກະປູ ມາແຕ່ຂຸດກະປູລະ ແຕ່ວິດແຕ່ເຊົ້າຫັ້ນໄປແຍ່ແມງຊ້າງ ມາແຕ່ແຍ່ແມງຊ້າງແລ້ວກໍໄປຂຸດກະປູ. ມ່ວນ. ປູໄດ້ຫຼາຍບໍ່? ໄດ້ຫຼາຍ ໄດ້ເຄິ່ງຄູ່. ປູຂາຍບໍ່? ໂດຍ. ເຮົາຍັງຍາກ ເຮົາຍັງຍາກ ເຮົາຊິຂຸດຊິຂາຍ ເຮົາບໍ່ມີເງິນຊື້ຂະໜົມໃຫ້ລູກນະ ປະມານນີ້. ອັນມື້ຫ້າຫົກ ມາແຕ່ບຸນໄປເລີຍ ບໍ່ໄດ້ຢູ່ເຊົາ. ຂະຫຍັນເນາະ. ມື້ນີ້ມັນກໍສອງຄ່ຳ ແລ້ວ ເຮົາບໍ່ມີເງິນ ບໍ່ມີເງິນຊື້ຂະໜົມໃຫ້ລູກ. ກິນກໍກິນອີ່ຫຼີຫຼໍໄດ໋. ຈິງໃຈ ຈິງໃຈແນ່ນອນໂລດ. ກິນອີ່ຫຼີຫຼໍນະລູກ. ແມ່ນ. ບອກ ຍ່າງເຮົາໄປຊື້ໃນບ້ານບໍ່? ແມ່ນ. ບໍ່ ໂອ້ຍ ໃຜຢູ່ຕົວເດ້ ໄປກັບສອງຄົນກັບລູກຫັ້ນແຫຼະ. ໂດຍ. ບອກພໍ່ບ້ານເພິ່ນແດ່ ກິນຫັ້ນແພັກໜຶ່ງຫັ້ນ. ບອກພໍ່ບ້ານເພິ່ນແດ່ ເບິດ. ຮ້ອນອີ່ຫຼີ ໃຈຮ້ອນອີ່ຫຼີ. ເປັນໄດ ໝໍອັນນັ້ນນັ້ນ ມື້ໃດມັນຊິລົງມາ ໝໍອັນຄຳໝັ້ນ? ຜູ້ ພໍ່ແມ່ພີ່ນ້ອງເອີຍ ໂທມາຈາກເມືອງນອງພຸ້ນເດ້. ບໍ່ ເມຍມັນໄດ້ເວົ້າໄດ໋ ມັນເອງມັນບໍ່ແມ່ນດອກ. ເມຍມັນເອງເວົ້ານັ້ນ ຍັງຫາເງິນວ່າຊັ້ນ. ເອົານາງບໍ່ໄດ້ແນ່ໆ ເອົານາງມາເອົາໄວ້ເນາະ. ຮະ? ບໍ່ເປັນຫຍັງ. ອາຍະເວົ້ານັ້ນ. ຢູ່ທີ່ອາລົມເນາະ. ຂຶ້ນໄປກ່ອນກໍໄດ້ ຮັກ ແຕ່ວ່າເຮົາຍັງຄາ ຍັງໄປຫາຄົນມາຢູ່ໃນຖຽງນີ້ຊະກ່ອນນະ ດຽວນີ້ຍັງບໍ່ທັນມີຜູ້ມາຢູ່ນຳນີ້. ເຂົາຢາກໄດ້ມື້ໜຶ່ງ 500,000 ເຮົາກໍບໍ່ຈຳເປັນແລ້ວເຮີ້ຍ ພິລຶກໂພດ ຄືເຮົາເວົ້າສູ່ຟັງຫັ້ນແຫຼະ. ໃຜໄປຈ້າງຄົນມາຢູ່ມື້ໜຶ່ງ 500,000 200,000 ເຮົາກໍຊິໄປນະ ຄັນມີບ່ອນໃຫ້ຈ້າງເຮົານັ້ນ. ນີ້ເຂົ້າກິນເຮືອນເຮົາ ມື້ 50 ເຮົາກໍໄປນະ ຈ້າງດູເຮົາຊິໄປເຝົ້າ. ມື້ໜຶ່ງ 500,000 ນັ້ນແຫຼະ ເຮົາຈັ່ງວ່າຈະຫາເມຍເປັນໄດເອີຍ ຜູ້ສາວນັ້ນນັ້ນ ບ່ອນເຮົາອອກນັ້ນ ໄປເວົ້າແດ່ລະ. ແນ່ ອັນນັ້ນແຫຼະ ຈັ່ງວ່າເຮົາໄປເສຍເງິນຍ້ອນເບິດ 5-6 ລ້ານ. ອັນນັ້ນເສຍນຳເຂົາຫຼາຍເນາະ ບໍ່ເສຍນຳຂ້ອຍ. ແມ່ນສະນາງວ່າ ແຕ່ງສະນາງໄດ້ບໍ່ ສະນາງ 5-6 ລ້ານ ແຕ່ງໄດ້ບໍ່? ໄດ້. ບໍ່ໃຫ້ແຕ່ງຫຼາຍດອກນະ. ອັນໃດ ເຂົາຢາກໄດ້ເບິດທັງສອງເລີຍບໍ່? ເຄື່ອງລົດໄຖມີແລ້ວເດ້. ເອົ້າ ສອງຄົນນັ້ນຢາກໄດ້ເຮົານະ. ປາດໂທ້ເອີຍ ເຮົາກໍ ເຮົາເອົາຜູ້ດຽວນຳບໍ່ໄດ້ບໍ່? ຂ້ອຍກໍມີແນວຫຼາຍຄືກັນ ແຕ່ບໍ່ມີຄົນເຮັດ. ໂອ້ ເວົ້າໄປດອກອັນນີ້ ເບິ່ງດູບໍ່ແຫຼະ. ແນວໃດອ້າຍ ແນວໃດພໍ່ໃຫຍ່? ອັນນີ້ ຄັນເອົາກັນ ເຂົາຊິເອົາຂ້ອຍເບິດທັງສອງນັ້ນ ບ່ອນເຮົາໄປນັ້ນເດ້. ແນວ ຄັນເອົາເບິດທັງສອງແລ້ວຊິເອົາ ຄັນຜູ້ດຽວບໍ່ເອົາ ເພິ່ນວ່າ ເວົ້າໄປແນວນັ້ນ. ພໍ່ໃຫຍ່ຊິໄຫວຢູ່ບໍ່ພໍ່ໃຫຍ່? ພໍ່ໃຫຍ່ບໍ່ໄຫວແລ້ວເຮົາວ່າເນາະ. ບໍ່ໄຫວແລ້ວ ຜູ້ທີສາມມັນຍັງໜຸ່ມນຳ. ພໍ່ໃຫຍ່ຊິເອົາທັງສອງແຫຼະ ທັງສອງຄົນນະ ຜູ້ໜຶ່ງຈັກໝື່ນເຂົາ ຈັກນຳເຂົາແລ້ວເນາະ ເລື່ອງຮີດເຂົາບໍ່ທັນຮູ້ຈັກດອກ. ກໍສອງຄົນຜູ້ 50,000 ນະ ປ້າ ຕົວແສນໜຶ່ງເລີຍ. ເອົາສາວນາງດີກວ່າເນາະ. ສາວນາງດີກວ່າ. ແມ່ນແລ້ວ ສາວນາງດີກວ່າ. ມັນເອົາຫຼາຍຄົນ ເສຍເງິນຫຼາຍຄົນ. ໂພດເນາະເຮີ້ຍເນາະ. ມື້ໃດເຮົາຂຶ້ນໄປ ເຮົາຊິໂທຫາເດີ. ນັ້ນແຫຼະ. ແຕ່ວ່າຜູ້ສາວເມືອງນອງກໍຫຼາຍ. ແມ່ນຫຍັງພໍ່ໃຫຍ່ ຜູ້ສາວນີ້ໃຜຊິເອົາເບິດສອງຄົນ? ເອົາພໍ່ໃຫຍ່ ເອົາ ກໍສາວຕື້ກັບສາວພຽງອັນເດ ບ່ອນເຮົາໄປ. ສາວຕື້ກັບສາວພອຍ. ສາວພອຍ. ສາວບໍ່ໄດ້ສອງ ຄັນວ່າສາວຕື້ເອົາກໍບໍ່ໃຫ້ເອົາ ຄັນເອົາທັງສອງນີ້ຊິເອົາ ເພິ່ນວ່າ. ປ້າ ເຮີ້ຍ ເວົ້າ ມັນຊິເປັນສາມກັບສາວນາງນີ້ອີກ ເຮັດໄດ້ບັດຊິໄຫວ. ສາມຄົນ ເອົາເບິດສາມຢູ່ແລ້ວ ເຮືອນບັດເຮືອນສອງ ເອົາເບິດສາມຄົນໂລດ. ສາມເລີຍນີ້ເນາະ ພໍ່ໃຫຍ່. ເຈົ້າພຸ້ນກໍສອງ ສາວນາງໃຫ້ຢູ່ເຮືອນໂຕນີ້ ສາວຕື້ໃຫ້ໂຕພຸ້ນ ສອງຄົນ. ສາວໂສດ ສາວນາງນີ້ ສາວນັ້ນແຫຼະກໍປົກອີກຫຼັງໜຶ່ງອີກ ພໍ່ໃຫຍ່. ໃຫ້ຄົກງົວ ໃສ່ຄົກງົວ. ຂ້ອຍຫັ້ນເນາະ ຂ້ອຍເປັນສາວໂສດ ຂ້ອຍກໍມາຖ່າຍຄລິບຄູ່ມື້. ແມ່ນນັ້ນເນາະ. ບໍ່ ກັບເຈົ້ານາງຢູ່ເລີຍບັດນີ້ນັ້ນ ຢູ່ ຂ້ອຍຊິເປັນກຳລັງໃຈໃຫ້ພວກເຈົ້າ. ຢູ່ອັນນັ້ນ ສູ້ໆເດີ ສູ້ໆ ຈະເປັນກຳລັງໃຈໃຫ້ທຸກທີ. ກໍຍັງຊິບໍ່ທັນໄດ້ກ່າວນັ້ນດອກ ເພາະໄດ້ຜູ້ຢູ່ເຮືອນນະ ຊິໄປໃສກໍສະບາຍ. ໂດຍ. ດຽວນີ້ລາວບໍ່ທັນໄດ້ລົງວ່າ ບໍ່ ລາວມາ ຈຳເຮືອນຂ້ອຍຊິເຜົາໃຫ້ດອກ. ງ່າຍ ສາວນາງຊິມາເຜົາເຮືອນ. ເອີ ມາເຜົາໃຫ້ຊື່ໆເນາະ. ບໍ່ ພໍ່ໃຫຍ່ ສົມມຸດວ່າສາວນາງຊິມາເບິ່ງເຮືອນຊານໃຫ້ ຊິໃຫ້ວັນເທົ່າໃດ ສາວນາງກໍຈະມາຢູ່ນັ້ນນະ ມາຢູ່ເຝົ້າເຮືອນເຈົ້າ ຊິຂຶ້ນເມືອງນອງຫັ້ນນະ. ບໍ່ ບໍ່ໃຫ້ມາເຝົ້າ ເຝົ້າຊື່ໆກໍບໍ່ໃຫ້ ສາວນາງນີ້. ເປັນຫຍັງມາໃຫ້ເຝົ້າ? ຈັກໜ້ອຍຄົນຂີ້ມານ ຜູ້ບ່າວລາວຊິມາລັກເອົາໄກ່ເຮົາ. ໂຍ ລາວຄົງມີຜູ້ບ່າວຢູ່ ຂ້ອຍ ສາວນາງບັດຕົ້ມໄກ່ກິນເລີຍ. ເອີ ຕົ້ມໄກ່ໃຫ້ຜູ້ບ່າວກິນເທື່ອຢູ່ແມ່ນບໍ່? ເພື່ອເຮົາມາເບິດແລ້ວໄກ່ເຮົານີ້. ນັ້ນ ລາວ ບໍ່ມີ ເຮົາມີແຕ່ FC ຫັ້ນແຫຼະຫຼາຍ. ເອີ FC ນີ້ຊິໄປຍວກ ຂ້ອຍບໍ່ໄດ້ຜູກໄກ່ເຈົ້າແມ່ນໃດ ໄກ່ປ່ອຍໄປ ຈັກມັນໄປເຫ່ຍໃສແລ້ວກໍແລ້ວ ແລ້ວແຕ່ລາວຕົ້ມກິນແລ້ວກໍແລ້ວ ຊິມີບັນຫາຫຍັງເນາະ. ເຮົາບໍ່ເຊື່ອລາວດອກ ສາວນາງນີ້ ຄືລາວມາຫາກ່ອນນີ້ ຕົ້ມໄກ່ມາໃຫ້ເຮົາກິນ ຈັກລາວເບື່ອເຮົາກໍບໍ່ຈັກ ບໍ່ຈັກ ບໍ່ກິນນຳ. ເບື່ອແລ້ວ ປານນີ້ກໍຕາຍແລ້ວເນາະ ປານນີ້ກິນຈົນແລ້ວແລ້ວ. ເອີ ອັນນີ້ເຊື່ອເຈົ້າແທ້ ບໍ່ໄດ້ເບື່ອ. ອັນນີ້ກໍສາວນາງໄດ້ຊື້ມາຝາກເຈົ້ານີ້. ອັນນີ້ຈະວ່າໃຜເຊື່ອນີ້ກໍຂ້ອຍໄດ້ຊື້ນີ້. ຄັກແນ່. ອ້າວ ກໍແມ່ນນີ້. ໃຊ້ໄຂ່ມົດແດງ. ໄຂ່ມົດແດງຍັງບໍ່ ໄຂ່ເບິດລະ. ມື້ວານນີ້ມັນມີ ມັນບໍ່ວ່າງ ບໍ່ວ່າງ. ອັນເງິນຂ້ອຍນັ້ນ ຄັນເອົາຊື້ໄຂ່ມົດແດງ ເຈົ້າໄປຊື້ຕໍ່ບໍ່ໄດ້ບໍ່? ເອົາ ຊື້ຕໍ່ກໍໄດ້ດອກ. ຢ້ານວ່າເງິນຂ້ອຍບໍ່ມີລາຄາ. ເປັນຫຍັງຊິບໍ່ມີລາຄາ? ເອົາ ຢ້ານວ່າ ເຈົ້າມີລາຄາເລີຍເນາະ. ເອົາມາໃຫ້ຂ້ອຍມື້ນີ້ເປັນຫຍັງ? ມັນຢ້ານຂ້ອຍບໍ່ໃຫ້ເງິນບໍ່? ເພາະມື້ນີ້ມັນເນາະ ໃຫ້ບໍ່ໄດ້ໄປແຍ່ ເຈົ້າມາເງິນໃຫ້ຂ້ອຍແລ້ວ ຂ້ອຍຊິໄປແຍ່ໃຫ້ຂ້ອຍເອງເນາະ ແຍ່ໃຫ້ແຖວນັ້ນກໍມີ ແຖວນີ້ກໍມີນີ້. ເອົາເງິນມາຊື້ ຍາກຫຍັງ? ເອີ ແມ່ນ. ເຈົ້າຊິໄປຊື້ມື້ນີ້ບໍ່? ແຍ່ແຖວນີ້ກໍຊື້ ແຖວນີ້ກໍ ເຈົ້າກໍໃຫ້ຂ້ອຍແລ້ວ ຂ້ອຍກໍແຍ່ໃຫ້ເນາະ. ເຊື່ອເຈົ້າດອກ ຢ່າ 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 ເຈົ້າມີແຕ່ຫຼໍ່ລວງວັນນີ້ແຫຼະ ເຈົ້າ ບໍ່ໄດ້ຫຼອກລວງ ເວົ້າແທ້. ແທ້ບໍ່? ເອີ ຊິຫຼອກລວງກໍບາບແລ້ວລະ. ເອີ ລາວກໍຢ້ານບາບເນາະ. ບໍ່ແມ່ນຫຍັງນ້ອງນາງເອີຍ. ສຳລັບຂ້ອຍມີລູກນີ້ ຂ້ອຍຍັງບໍ່ຕົວະດອກ ຂ້ອຍກໍມີລູກ ຂ້ອຍມີຜົວ ເນາະ. ຂ້ອຍນັ້ນທຸກຄົນໃຊ້ ຂີ້ຮ້າຍຄົນຈຳ ຖ້າເຈົ້າມາແລ້ວ ຂ້ອຍຢາກໄດ້ເຈົ້າຢູ່. ເອີ ແນວໃດກໍດີ ຢາກໄດ້ກໍເນາະ ໂອ້ ລົມກັນກ່ອນເນາະ ຄົນເຮົາກໍຈະເປັນ ຂອງສອງປະການນະ ເຮົາຈັ່ງເວົ້ານຳຫຼັງດອກ ເນາະ. ແມ່ນຄວາມວ່າຫາກວ່າ ຄົນຮັກຄົນນັ້ນນະ ຄັນວ່າເຈົ້າມານີ້ ຄືມື້ນີ້ແຫຼະ ບໍ່ວ່າດອກ ມາແລ້ວກໍເອົາປຶບ ແລ້ວກໍເອົາມາ ຄົນຄືຄົນບໍ່ພໍໃຈແລ້ວ ຫຼັກຖານນີ້ ສີ່ຄົນນີ້ກໍເປັນຫຼັກຖານໄດ້ນີ້ ມັນອອກຢູ່ນີ້ ຈັກປະເທດເຈົ້າເຫັນນັ້ນ ເຮົາ ຕ່າງປະເທດເຮົາກໍຍັງແບບ ເຮົາຍັງບໍ່ໄດ້ລົມກັນຫຼາຍ ແບບເຮົາກໍຍັງບໍ່ໄດ້ມີຮັກເຟສເຈົ້າເຊ ແບບ ຍັງບໍ່ມີລາຍເຊັນເອົາໄວ້ ພວກເຮົາກໍບໍ່ ໃຜກໍເວົ້າເນາະ. ເອີ ເຄີຍບໍ່? ເຈົ້າເປັນເຄີຍບໍ່? ເຮົາ ຂ້ອຍນັ້ນຈັ່ງຊີ້ເດ້ ບໍ່ແມ່ນຂ້ອຍບໍ່ ຄືວ່າເນາະ ໄປນຳກັນນີ້ກໍຍັງບໍ່ທັນເອົາ ຄັນເອົາໄປນຳກັນຄູ່ມື້ນີ້ ພຸ້ນລົມກັນໄປຂໍພຸ້ນຈັ່ງເອົາເນາະ ເຮົາກໍເຮັດເຮົາມາໄປຊັ້ນໄດ໋. ເອົາ ຊັ້ນປີໜ້າຈັ່ງເອົາຊະ ຈ້າ ຊະ. ເອີ ປີໜ້າກໍປີໜ້າຊະ ປີນີ້ ປີໜ້າຂ້ອຍກໍບໍ່ເຖົ້າດອກ. ປີດຽວເອງເນາະ ຂ້ອຍມັນຜ່ານປີດຽວ. ແຕ່ວ່າປີໜ້າຂ້ອຍເວົ້າຈັ່ງຊີ້ໄດ໋ ປີໜ້າຄັນເຈົ້າຢູ່ບໍ່ທົນ ອັນນັ້ນບໍ່ໄດ້ກໍເອົາໂລດ ເມືອກໍໄດ້ມີຜູ້ມັກຜູ້ຮັກ ຂ້ອຍກໍຄືກັນ ຫາກວ່າພັດແມ່ນເຈົ້າກໍບໍ່ທັນໄດ້ເອົາ ປີໜ້າ ຄັນວ່າພໍ່ໃຫຍ່ຊິເອົາ ຂ້ອຍກໍຊິຖ້າ. ບໍ່ ບໍ່ຖ້າກໍຢ່າ ຂ້ອຍເວົ້າແມ່ນຊື່ໆດອກ ປີໜ້ານັ້ນ ຖ້າວ່າມີຜູ້ຮັກຜູ້ມັກກໍເອົາໂລດ. ຊັ້ນວ່າໄປ ຊັ້ນວ່າ ເຈົ້າກໍຖ້າຂ້ອຍບໍ່ໄດ້ ຂ້ອຍກໍຖ້າເຈົ້າບໍ່ໄດ້ດອກປີໜ້ານັ້ນ. ຊັ້ນວ່າ ຂ້ອຍນັ້ນ ຄັນກາຍອັນເດືອນ 5 ນີ້ນັ້ນ ແມ່ນຊັ້ນກໍດີ ຄັນພໍ່ໃຫຍ່ບໍ່ແຄເຮົາກໍບໍ່ແຄຄືເກົ່າ. ຂ້ອຍບໍ່ໃຫ້ກາຍເດືອນ 5 ນີ້ນະ ເລື່ອງເອົານີ້ ເດືອນ 5 ຈະມານີ້ບໍ່? ເດືອນ 5 ມື້ນີ້ເດືອນ 5 ແລ້ວເດນີ້ນະ ເດືອນ 5 ແລ້ວເດນີ້. ບາງທີບໍ່ໃຫ້ກາຍ 10 ມື້ອີກບໍ່ຈັກ ເລື່ອງເມຍນີ້ ຄັນຊາວນາງລົງໃຈແລ້ວກໍຊິເອົາຊາວນາງ ບໍ່ໃຫ້ກາຍ 10 ມື້. ຖ້າວ່າຊາວນາງບໍ່ລົງໃຈແລ້ວກໍ ຂ້ອຍກໍໄປເອົາບ່ອນໃໝ່ ໃນ 10 ມື້ນີ້ເຫັນໂລດເມຍຕູ້ກ້ອນມາຢູ່ນຳນັ້ນ ນຳເບິ່ງໂລດ ແນວໃດກໍດີ. ບໍ່ຊັ້ນກໍມາຂໍກ່ອນໂລດ ບໍ່ຍາກດອກ ບໍ່ມີບັນຫາເດີຂ້ອຍໄດ໋. ໂອ້. ສະແດງວ່າພໍ່ໃຫຍ່ກ້ອນມີຄົນເລັງໄວ້ເນາະ ພໍ່ໃຫຍ່ເນາະ. ເອົາແລ້ວ ບໍ່ໃຫ້ກາຍມື້ 6 ຄ່ຳນະ ຕູ້ກ້ອນນີ້ນະ ເວົ້າແຈ້ງໂລດ ມື້ 6 ຄ່ຳນີ້ແມ່ນໄປ ໂລດ ແມ່ນເນາະ ມັນຄວາມລາວຢູ່ ຂຶ້ນເຊໂປນເມືອງພີນພຸ້ນໂລດ. ໂອ້ ບ້ານນັ້ນເຂົາໂທມາກີ້ນີ້ ເຂົາໃຫ້ໄປໂລດນີ້ ຜູ້ສາວສອງຄົນນັ້ນ ຂ້ອຍໄປນັ້ນ ມັນບໍ່ເວົ້າດອກສອງນັ້ນ ຂ້ອຍຕ້ອງເອົາຜູ້ໜຶ່ງ ຂ້ອຍຮູ້ຢູ່ຜູ້ມັນມັກຂ້ອຍນະ ມັນແຍ່ງກັນສອງຄົນນັ້ນ ເຫັນແລ້ວຫວາ ເບົາແຫຼ ຄັນມັນອີນັ້ນບໍ່ແຍ່ງນັ້ນ ມັນເອົາແລ້ວອີນັ້ນກໍດີ ສອງຄົນອັນນັ້ນ ຂ້ອຍຂຶ້ນໄປນີ້ ກະດອງກໍຂ້ອຍຮູ້ຈັກເບິດແຫຼະ ໂທມາພໍ່ບ້ານ ໂດຍພໍ່ບ້ານໂດຍບອກຂ້ອຍນະ ໂຕນັ້ນໂຕນີ້ ລົງຂຶ້ນມາໂລດຕູ້ກ້ອນ ເຂົາເວົ້າມຽນພໍແຮງເລີຍ. ຂ້ອຍບໍ່ຢາກເວົ້ານຳພໍ່ບ້ານນະ ຂ້ອຍເວົ້າເອງແລ້ວນະ ຂະດອງ. ຄັນເຈົ້າບໍ່ເມືອມື້ນີ້ນະ ຂ້ອຍເອົາເຈົ້າ ຄັນເມືອວິດມື້ນີ້ລະຢ່າໂລດ ຂ້ອຍເວົ້າແຈ້ງໄດ້ນີ້ນາງເອີຍ. ຄັນບໍ່ເມືອມື້ນີ້ ຊິເອົາມື້ນີ້ເລີຍ. ເອົາມື້ນີ້ໂລດ. ປ້າ ເຄີຍບໍ່? ຄັນເຈົ້າວ່ານັ້ນນະ ບໍ່. ພໍ່ເຖົ້າ ອັນນັ້ນພໍ່ໃຫຍ່ໃຈຮ້ອນຈັ່ງຊີ້ກໍເຄີຍບໍ່ເຮົາ ມາແລ້ວເອົາປຶບເລີຍ ເຮົາບໍ່ເຄີຍເດ້. ໂອ້ ຂອງແນວຄົນຢາກໄດ້ເນາະ. ຢ່າງຂີ້ໄລ່ກໍຈັກເດືອນແມ່ນບໍ່ນະ? ເອີ ຈັກເດືອນແລ້ວກໍຢ່າ ກໍສາມສີ່ມື້ກໍຍັງມີເນາະ ຄົນເຮົາ. ສາມສີ່ມື້ນີ້ເນາະ. ຂະໜາດເຟສກໍຍັງບໍ່ມີ ຍັງຊິເອົາວະ ເຮົາເຄີຍບໍ່ເຄີຍເດ້. ບໍ່ເຄີຍ. ຜູ້ບ່າວຜູ້ສາວຍັງເປັນເດືອນເປັນປີບັດນີ້. ແມ່ນ. ເອີ ຢ່າຊະ ມາຫຼິ້ນມານະ ລົງໄດ້ແມ່ ລົງໜອງປາ. ອ່ະ ລົງໄດ້ຢູ່ເນາະ. ລົງໂລດແຫຼະ. ຄັນເຈົ້າໃຫ້ເງິນຂ້ອຍຊິລົງ ໜອງປາ. ໂທ້ ຈ້າງເຈົ້າລົງອີກ. ຈ້າງລົງເດ້. ບໍ່ຈ້າງຂຶ້ນ ຈ້າງໄປແລ້ວ ປາກໍປາ ຂ້ອຍຈ້າງໝູລົງອີກ. ເສື້ອຜ້າໄປປ່ຽນກໍບໍ່ມີມັນນະ. ເອີ ເສື້ອຜ້າປ່ຽນກໍບໍ່ມີ. ຂຶ້ນໄປເບິ່ງໂລດໃນຕູ້ເຢັນຂ້ອຍ ອັນ ຄັນບໍ່ເຫັນປາບໍ່ ກະແຕບໍ່ ປີ້ງໄກ່ບໍ່ ເປັນໂຕຢູ່ຫັ້ນ ປີ້ງໄກ່ດຽວນີ້ມາແຕ່ອັນພຸ້ນ ທາງແບ່ງພຸ້ນ. ເອີ ໃນຕູ້ເຢັນກໍມີຫັ້ນ ມີກໍທັງນີ້ລະກິນເນາະ ນອນກິນແລ້ວກໍ ປາປີ້ງກໍມີ ປາແຫ້ງກໍມີຢູ່ຫັ້ນ ຢູ່ໃນຕູ້ຂ້ອຍຫັ້ນ. ຂ້ອຍບໍ່ໄດ້ເວົ້າຂີ້ຄຸຍເດ້ ຂຶ້ນໄປເບິ່ງໂລດ. ເອີ ກໍດີ ປີ້ງໄກ່ເບິດໂຕຢູ່ໃນຫັ້ນນະ. ມີກໍດີຄືກັນເນາະ ເອົາມາໃຫ້ກິນລະ. ຂ້ອຍບໍ່ແມ່ນວ່າຂີ້ຄຸຍເດ້ ຂອງກິນຂ້ອຍນະ ໂອ້ໂທ້. ຫາກແຕ່ວ່າໝູ່ເຈົ້າວ່າຢາກກິນກ້ອຍ ແລ້ວລົງໄປເອົາປານະ ຂ້ອຍບໍ່ນັ້ນດອກ ຂ້ອຍບໍ່ໄດ້ຂີ້ຖີ່ອ້າຍນ້ອງໃດ ໝູ່ຢາກແລ້ວລົງໄປເອົາ ຢາກກິນບັດ ໃຜຊິລົງເປັນ? ເອົາ ກໍໝູ່ ຄັນບໍ່ໄດ້ກິນປາ ຜັກອັນນັ້ນຊິບໍ່ຫ່ຽວເດ້ ຊື້ຜັກມາຮຽບຮ້ອຍ. ເອົາ ກໍນີ້ເດ້ ບອກແລ້ວກໍລົງໄປເອົາແຫຼະ ຫັ້ນເດ້ ແຫກໍມີ. ໄອ້ນ້ອງຜູ້ເພິ່ນຢູ່ໃນແຫຕົວນັ້ນຕຶກ ກໍລອງລົງ ດຽວຈະເກັບຊ່ອຍ. ແຫຂ້ອຍກໍມີ ເກັບຊ່ອຍ ເກັບໄດ້ເນາະ. ແຫຂ້ອຍກໍມີໃຫ້ ປາຂ້ອຍກໍມີໃຫ້ ກໍລົງໄປເອົາຂຶ້ນມາກ້ອຍກິນ. ໝາກດາວກໍອັນນີ້ຊື້ມາແຫຼະ ຜັກກໍຊື້ມາແຫຼະ ເຮັດແນວໃດຊັ້ນ? ລົງ ລົງ. ຈະຫວ່ານເປັນຫວາ? ຮະ ບໍ່ເປັນກໍສອງຄົນນະ ຮື ບັດນີ້ແຜ່ໄປມັນໂຕກວບລົງເນາະ ບໍ່ແຫຼະ. ແມ່ນຄວາມຢູ່ ແມ່ນຄວາມໄດ້ຢູ່. ເອົາຫຍັງ ໃຫ້ນ້ອງເປັນ ປານັ້ນ ນ້ອງມາ ຊ່ຳມັນຢູ່ໃນອູໄດ້ປານີ້ ບໍ່ແມ່ນວ່າຊ່ຳມັນຢູ່ນະ. ຮະ ຢ້ານຄົນມາເຝົ້າໃຫ້ພໍ່ໃຫຍ່ ຢ້ານເຂົາລົງ. ລົງກໍຍັງມີຢູ່ດອກ ມັນກໍບໍ່ເບິດດອກປາໃນໜອງນັ້ນ. ບໍ່ ຢ້ານໂຕໃຫຍ່ເບິດນະ. ໂດຍ ບໍ່ ຍັງຢູ່ ໂຕໃຫຍ່ກໍຍັງຢູ່ ປາດຸກແຮງຫຼາຍຍັງນັ້ນ. ໂອ້ ໂດຍ ເອົາໂລດແຫຼະ ຂ້ອຍບໍ່ແມ່ນຂ້ອຍຊິຂີ້ເດຍ ຂີ້ຕ່ຳ. ຄືຊາວນາງບໍ່ໄດ້ໃຫ້ຂ້ອຍຈ້າງ ຂ້ອຍບໍ່ຈ້າງເດ້ ປາກໍປາຂ້ອຍ ຈ້າງລາວລົງ ເອົາປາຂຶ້ນມາກິນນຳກັນອີກ. ອ້າວ ແຕ່ຂ້ອຍເປັນຜູ້ສາວນະ ກໍຈ້າງຕິເນາະ. ໂອ້ ເວົ້າ ອັນນັ້ນ ແລ້ວໄປຂຶ້ນກໍໂກມ. ເຮົາກໍຢ້ານດຳຄືກັນເດ້. ໂອ້ ສະບາຍກັນດຳ. ໂອ້ ຢ້ານດຳ ຢ້ານດຳນະ. ມີຢູ່ ເອົາໃນເບິ່ງ ເຮົາຂາວໆນີ້ຢ້ານດຳແລ້ວເນາະ. ຂ້ອຍມີຢູ່ດອກແນວອັນລ້າງດຳ ນ້ຳດຳອອກແຕ່ເຊົ້ານະ. ເອີ ຊັ້ນບໍ່? ຄັນມີກໍດີແລ້ວ ຂ້ອຍກໍຢາກເຂົ້າໃຫ້ເຈົ້ານະ ເລື່ອງອັນບ່ອນມັນດຳບ່ອນໃດກໍຈະອຸກນະ. ຊັ້ນບໍ່? ເອີ ຊັ້ນກໍດີແລ້ວເນາະ. ເອີ ຂ້ອຍບໍ່ຄາດອກ. ຍັງຢ້ານດຳໃຫ້ໄດ້ບັດນີ້. ສະບູຂ້ອຍກໍມີ ແປ້ງທາຂ້ອຍກໍມີຢູ່ໃນຫັ້ນນັ້ນ. ບໍ່ ຢ້ານມັນບໍ່ຂາວຫັ້ນນະ. ຂ້ອຍຊິລ້າງອອກໃຫ້ເບິດ. ເຂົ້າຫ້ອງນ້ຳພຸ້ນບໍ່ໃຫ້ຄົນເຫັນ ອັດປະຕູແມ່ນລະ ຂ້ອຍຊິໄລ່ເຈົ້າ. ເອີ ໄລ່ແຕ່ ເຈົ້າລົງ ຂ້ອຍກໍລົງແຫຼະ ລົງນຳກັນ. ບໍ່ ຂ້ອຍບໍ່ລົງ. ຫັ້ນ ເຈົ້າບໍ່ຢ້ານ ຢ້ານເບິດຄວາມຫຼໍ່ເນາະ. ຂ້ອຍບໍ່ລົງ. ຂ້ອຍກໍບໍ່ຢ້ານຄວາມງາມຄືກັນ. ເອີ ລະເປັນໄດ້ບັດນີ້ຊັ້ນ ອັງ ວ່າຄັນເຈົ້າບໍ່ລົງ ລາວບໍ່ລົງ ເຂົາເຈົ້າລົງ. ຕົກລົງກັນແລ້ວ ຂ້ອຍບໍ່ລົງ ຂ້ອຍມອບໃຫ້ໝູ່ລົງໂລດ. ປາ ຕົວເອງບໍ່ຢ້ານເນາະ ເຮົາຂະໜາດເຮົາເປັນໄວລຸ້ນ ເຮົາກໍຍັງບໍ່ຢ້ານເນາະ. ຊິຢ້ານຫຍັງໜອງຂ້ອຍເນາະ ມັນບໍ່ມີແຂ້ມີເງືອກຫຍັງດອກໃນໜອງນີ້ ລົງໄປໂລດແລ້ວ ຊິຢ້ານພຽງ. ຂ້ອຍບໍ່ຢ້ານ ຂ້ອຍຄັນເຈົ້ານະ ເຈົ້າລົງຂ້ອຍກໍຊິລົງ. ໂອ້ຍ ພາສາລົງນ້ຳ ຂ້ອຍລົງຄູ່ມື້ນ້ຳມັນ ຈະໄດ້ລົງນຳບັດນີ້. ຂ້ອຍລົງຄູ່ມື້ນ້ຳມັນ.